ນາບໍ່ຈິດພຸ້ນ ແຈໃຫ້ເບິ່ງໄວ້. ມີເຫຣີ ເບິ່ງດູ ເອົາ ພີ່ນ້ອງເດີເນາະ ເບິ່ງໄປນຳກັນ ທາງນີ້ກໍໄດ້ ບ່ອນ ບໍ່ ມັນມີເບິດນີ້ເນາະ. ຢູ່ຮົ່ມເດ້ ມັນຢູ່ຮົ່ມ ນີ້ ມາລຸ້ນເບິ່ງພີ່ນ້ອງເນາະ FC ຫຼາຍໆທ່ານເພິ່ນກໍວ່າ ມັນຊິຢູ່ຢູ່ບໍ່ ບໍ່ຈິດເນາະ ໜອງຊ່ຳນີ້ວ່າຊັ້ນນາພີ່ນ້ອງເອີຍ. ເບິ່ງໄປຟັງໄປເດີພີ່ນ້ອງເດີ. ນາທົ່ງນີ້ພີ່ນ້ອງ ບາດນີ້ກໍໄດ້ ເປັນເຂົ້ານາຫວ່ານທົ່ງນີ້ເດີພີ່ນ້ອງເດີ. ຫວ່ານເບິດເລີຍໄດ໋ ທົ່ງນີ້ກໍໄດ້ ຖືວ່າກຳລັງ ດຽວຝົນຕົກອີກຮອບນີ້ເດີເນາະ ຝົນຕົກອີກຮອບນີ້ ທາງບໍ່ຈິດຊິໄດ້ເອົາປຸຍມາໃສ່ກ່ອນ ໃຫ້ນ້ຳມັນຫຼາຍ ໃຫ້ນ້ຳມັນອັ່ງແລ້ວ ເຮົາຊິເອົາປຸຍມາໃສ່ບາດນີ້. ຖືວ່າສວຍງາມຢູ່ເດ້ ຂຽວກຸ້ມຄືກັນເດີພີ່ນ້ອງເດີເນາະ ເປັນນາດຸດໃໝ່. ໂອ້ ນີ້ເດ້ພີ່ນ້ອງເອີຍເນາະ ເຂົ້ານາຫວ່ານເນາະ ເຂົ້ານາຫວ່ານກຳລັງງາມ. ທາງນີ້ກະເພິ່ນຊິລົກມາດຳເອງເດີນີ້. ກຳລັງງາມ ງາມເດ້. ໂອ້ ກຳລັງຄັກ ກຳລັງຄັກ. ບໍ່ ເຈົ້າບໍ່ເດັດແດ່ ເດັດຫາງມັນ ເດັດຫາງນຳເດີ. ເຮັດແນວນີ້ເລີຍນີ້ເນາະ ເຮັດໄດ້ນີ້. ພີ້ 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 ມາເກືອຫວ່າງນີ້ຫັ້ນ ມັນແປດເນາະຢູ່ພີ້. ມາເບິ່ງ ມາເບິ່ງພີ່ນ້ອງເດີ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄູ່ສູ່ຄົນ. ເບິ່ງກ່ອນ ບາດນີ້ກໍໄດ້ ໃສນໍ ໃສນໍ. ນີ້ເດ້ ນີ້ເດ້ ກຳລັງກິນ ກຳລັງກິນ ນີ້ເດ້. ເອົາ ພີ່ນ້ອງເອີຍ ປາດຸກເຮົາ ພຸ້ນ ກິນໄດ້ທາງນັ້ນກໍໄດ້. ເບິ່ງກ່ອນພີ່ນ້ອງເອີຍເນາະ. ໃສເຮົາ ຄືບໍ່ເຫັນຫຼາຍໆ ຢູ່ພຸ້ນນຳເນາະ. ເບິ່ງ ເບິ່ງ ໂອ້ຍ ໝາກໍຈະເຂົ້າມາພີ່ນ້ອງເອີຍເນາະ. ເດີ ນີ້ເດ້ພີ່ນ້ອງເອີຍ ຖືວ່າ ອັນນ່າ ມີປາ ປາດຸກເດີພີ່ນ້ອງເດີ. ໄດ້ແລ້ວ ໄດ້ແລ້ວ. ໂຕນີ້ກໍກຳລັງເກືອ ໄປຢູ່ແຈພຸ້ນເນາະ. ມັນແຫ້ງກິນນີ້ ມັນເປັນໃຫຍ່ບໍ່? ຄືໂຕນ້ອຍມີຢູ່ບໍ່? ມັນແຫ້ງກິນແຕ່ເລັກແຕ່ນ້ອຍເດ້. ແມ່ນແຫຼະ. ຕົວຫັ້ນ ໂຕນ້ອຍລະຫວານີ້? ຫຶ ບໍ່ແມ່ນ ໂຕໃຫຍ່. ບໍ່? ເອີ ໂຕໃຫຍ່ໂຕນີ້ນະ. ກຳລັງພີ່ນ້ອງ ເຫັນບໍ່? ຍຸບໆໆໆຢູ່ ບ່ອນຍຸບໆໆໆ. ເບິ່ງໄປເດີພີ່ນ້ອງເດີເນາະ ເບິ່ງໄປວ່າຊິເປັນຈັ່ງໃດ. ເບິ່ງຊິຫວ່ານເທົ່ານັ້ນເນາະ. ຫວ່ານພຸ້ນບໍ່? ຫວ່ານອ້ອມໝົດເລີຍ. ຮຶບ ມັນຢູ່ເບິດເດ້ນີ້ ມັນຢູ່ເບິດເນາະ. ຢູ່ຮົ່ມເນາະ ຢູ່ຮົ່ມນຳ. ໂອ້ໂຫ ໂອ້ໂຫ ໂອ້ ບໍ່ຍອມມາກິນທາງພີ້ ບໍ່ຍອມມາເນາະ. ພຸ້ນນະ ບໍ່ຈິດພຸ້ນ ແຈໃຫ້ເບິ່ງໄວ້. ມີເຫຣີ ເບິ່ງດູ ເອົາ ພີ່ນ້ອງເດີເນາະ ເບິ່ງໄປນຳກັນ ທາງນີ້ກໍໄດ້ ບ່ອນ ບໍ່ ມັນມີເບິດນີ້ເນາະ. ຢູ່ຮົ່ມເດ້ ຢູ່ຮົ່ມ ນີ້ ມາລຸ້ນເບິ່ງພີ່ນ້ອງເນາະ FC ຫຼາຍໆທ່ານເພິ່ນກໍວ່າ ມັນຊິຢູ່ຢູ່ບໍ່ ບໍ່ຈິດເນາະ ໜອງຊ່ຳນີ້ວ່າຊັ້ນນາ ພີ່ນ້ອງເອີຍ. ເບິ່ງໄປຟັງໄປເດີພີ່ນ້ອງເດີ ພຸ້ນ ພີ່ນ້ອງເອີຍ ເອົາ ທາງສາມີນາເຮົາ ສະບາຍດີ ທັກທາຍສະບາຍດີ ຕອນເຊົ້າ ຕອນເຊົ້າເດ້ພີ່ນ້ອງເອີຍເນາະ ຕອນເຊົ້າ ຢູ່ນຳບໍ່ຈິດ ມື້ນີ້ບໍ່ຈິດກໍມານາ ມື້ນີ້ກໍ ຕິດເລີຍເນາະ ຜັກບຸ້ງເລີຍ ຕິດບໍ່? ຜັກບຸ້ງນ້ຳໄດ້ນີ້ໄດ໋ ບຸ້ງນ້ຳ ດຽວຊິອັນນັ້ນພີ່ນ້ອງເນາະ ເອົາແພຢາງມາມັດໃສ່ ພໍໃຫ້ມັນເປັນຮົ່ມແດ່ພີ່ນ້ອງເອີຍເນາະ ພໍໃຫ້ມັນເປັນຮົ່ມ ພໍໃຫ້ມັນນ້ຳບໍ່ຮ້ອນເນາະ ສາມີນາ. ຜູ້ ເດີ ຍຸບໆນີ້ເດ້ບາດນີ້ ຍຸບແລ້ວ ຫຼືວ່າໄປເກືອເບິ່ງອັນນັ້ນບໍ່ບາດນີ້? ໜອງເນາະ ໄປເກືອຢູ່ປ່າໜອງກ່ອນພີ່ນ້ອງເນາະ ບາດນີ້ ຜູ້ ເອົາຕາມ ແຕ່ວ່ານີ້ຄືສ່ວນຂອງທາງປາດຸກພີ່ນ້ອງເອີຍເນາະ. ໂຕຕາຍ ບໍ່ຕາຍ ເບິ່ງໄປ ກິນອາຫານເຊົ້າເດີ. ອາຫານກໍແພງຄືກັນ ແພງແລ້ວ 370,000 ບໍ່ເຈົ້າຊື້? 370,000 ຊື້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະເນາະ. ອັນນີ້ກໍຕິດເລີຍເນາະ. ໄປຊະພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປນຳກັນ ໄປ ໄປເບິ່ງຢູ່ປ່າໜອງໄປພີ່ນ້ອງເອີຍ. ຕອນນັ້ນກໍຖືວ່າປ່ອຍ 40 ຖົງໄດ໋ ບໍ່ຫຼາຍເຕີບແລ້ວ 40 ຖົງ ຈັກຊິຮອດ 300 ຄືແບບນີ້ຢູ່ບໍ່ລະພີ່ນ້ອງເອີຍ. ມັນກໍ ເບິ່ງກ່ອນ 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 ເບິ່ງໄປເດີພີ່ນ້ອງເດີ ເບິ່ງໄປ ເບິ່ງໄປ ຕິດຕາມຮັບຊົມ ເບິ່ງໄປນຳກັນ. ນີ້ແຫຼະຄືຢູ່ໄຮ່ຢູ່ນາເຮົາ ກໍຊິເປັນນີ້ແຫຼະ ອອກມາສົ່ງຂອງ ແລ້ວກໍບໍ່ຈິດກໍມາກິນເຂົ້າກິນນ້ຳ ແລ້ວກໍຊິ ອັນນ່າ ກັບໄປວຽກ ບໍ່ຈິດກໍໄດ້. ໂທ້ ບ່ອນຍຸບໆ ພໍລາວກໍປ່ອຍຖິ້ມລົງໜອງເລີຍ. ດຽວກໍແພ້ແລ້ວ ພຸ້ນໄປຮົ່ມພຸ້ນໄດ້ໃຊ່ໄໝນະ? ໂອເຄ ພຸ້ນລະ ຮົ່ມພຸ້ນລະ ຮົ່ມພຸ້ນລະ. ນີ້ຄືໜອງປາເຮົາເດີພີ່ນ້ອງເດີ. ນ້ຳຍັງບໍ່ທັນຫຼາຍ ຕະກີ້ກໍເລິກພໍແລ້ວເດ້. ຢູ່ນີ້ແລ້ວ ຢູ່ນີ້ ນີ້ ນີ້ ຢູ່ນີ້. ໂອ້ ບ່ອນຍຸບໆຢູ່ ຈັກຊິເປັນປາຫຍັງ? ປາຊິວ ປາຊິວບໍ່? ແມ່ນ ປາຊິວ ປາຊິວ. ໂອ້ ໝາຍໜຶ່ງກໍມາ ຈ່ອຍກໍມາ ກີຕາກໍມາ. ແມ່ນຫຍັງຈ່ອຍ? ມາກໍພໍມາ. ຈະວ່າປາບໍ່ນີ້ນະ? ຮະ? ປາຊິວເດ້ນີ້ນະ. ປາຊິວບໍ່? ໂອ້ຍ ປາເຮົາປ່ອຍຢູ່ໃສຊັ້ນ? ຜູ້ ບໍ່ ປາຊິວ ເຫັນບໍ່ຫົວມັນ? ກໍມີແຕ່ຫົວປາຊິວແທ້ ຄຳເວົ້າແນວນັ້ນ. ປາເຮົາປ່ອຍຢູ່ໃສຊະ ມື້ນີ້? ຫຼາຍຊະພີ່ນ້ອງເອີຍເນາະ. ແມ່ປາຊິວເປັນຫົວ ເປັນຫົວຢູ່ນະ. ແຕ່ປາຊິວກິນເບິດແລ້ວ. ວ່າແລ້ວ ປາຊິວຊິກິນປາໂຕໃຫຍ່ເນາະ. ຮະ ປາຊິວເຕັ້ນນະເດີ. ຮະ ວ່າດອກເຮີ້ຍ ວ່າດອກເນາະ ລ້ຽງປາ 30 40 ຍັງວ່າບໍ່ໄດ້ກິນ. ກິນດອກ. ມີ ພຸ້ນ ຫວ່ານລົງຫວ່ານໄກໆດູຫາ. ໂອ້ ໂອ້ຍ ມີແຕ່ປາຊິວເຕັ້ນ. ຍົບ ບໍ່ແລ້ວ ໃຫ້ລົງ ດູ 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 ດູໄກ. ບໍ່ ມັນຊິມາກິນເອງມັນດອກ. ໂອ້ ປາຊິວດີເດ້ພີ່ນ້ອງເອີຍ. ກໍປາຊິວ ໂອ້ຍ ຖືກວ່າຂ້ອຍເວົ້ານະ. ອັນນີ້ກໍພາກັນມາກິນ ອັນນີ້ກໍໄດ້ ເບິ່ງແດ່ ບໍ່ໄດ້ລອງຊ້ອນເບິ່ງເນາະ. ຊ້ອນບໍ່ຊັ້ງ ມີປາລ້ຽງບໍ່ແຮງເດ້ ບໍ່ຫາກຫຼາຍດີເດ້. ນີ້ ຫວ່ານບໍ່ຊີໄດ້ຊ້ອນອັນໃດບໍ່ຈິດ. ໂອ້ຍ ພໍດີຫົວອາຫານ. ຫົວອາຫານກໍປ່ອຍລົງບັດນັ້ນນະ. ຫຼາຍແທ້ອັນນີ້ ຄັນປາລ້ຽງຫຼາຍຂະໜາດນີ້ກໍຍອດແທ້ນີ້. ປາຊິວນະ ນີ້ ໝາກໍກິນຫົວອາຫານປາ ພີ່ນ້ອງເອີຍເນາະ. ນີ້ເຮີ້ຍ ປາຊິວນະ ໂອ້ຍ ຫຼາຍ ຫວ່ານບໍ່ຊີໄດ້ຊ້ອນແລ້ວເນາະ ຄັກແລ້ວ ໄປຊ້ອນເອົາໄປ. ບໍ່ ປ່ອຍປາບໍ່ແຮງແລ້ວ. ໂອ້ຍ ມຶງນີ້ພີ່ນ້ອງເອີຍ ປ່ອຍປາ ເບິ່ງ ມັນຊິໄດ້ປານນີ້ ໄດ້. ມຶງນີ້ພີ່ນ້ອງ ໂອ້ຍ ມຶງນີ້ ປາຊິວ ຫຼາຍດີນີ້ ເປັນປາຊິວເດີພີ່ນ້ອງເດີ. ເອົາມາແຕ່ໃສປາຊິວນີ້? ໂອ້ຍ ເປັນປາລ້ຽງ ເຮີ ໃສ່ຫົວແທ້ ຫຼືວ່າເຂົາເອົາປາລ້ຽງໃຫ້ເຮົາ ເອົາປາຊິວໃຫ້ເຮົາລ້ຽງບໍ່ນີ້? ໝາກໍລົງໄປກິນຫົວອາຫານ ພີ່ນ້ອງເອີຍເນາະ ຄືວ່າຫົວອາຫານໝາມັນແພງ. ໂອ້ ເດີໆ ໄລ່ ໄລ່ດູ. ເບິ່ງໄປ ເບິ່ງໄປ ພໍດີເລີຍລະ ພີ່ນ້ອງເອີຍ ດຽວທາງບໍ່ຈິດຊິເອົາໄຟຢາງມາກ່ອນ ເອົາໄຟຢາງມາຂັງ ອັນນ່າ ໜອງປານ້ອຍເຮົາ ໜອງປາໃຫຍ່ນີ້ມັນບໍ່ເປັນຫຍັງດອກພີ່ນ້ອງ ເພາະວ່າມັນນ້ຳຫຼາຍ ແລ້ວກະວົງກວ້າງ ມັນກະຊິກວ້າງກວ່າ ຢ້ານນ້ຳມັນຮ້ອນດອກວ່າ ພີ່ນ້ອງເອີຍເນາະ. ຄືເຫັນປາດຸກຕາຍນີ້ແມ່ນບໍ່? ປາດຸກຕາຍສີ່ໂຕ ພີ່ນ້ອງເອີຍ ກໍເລີຍວ່າ ເອົ້າ ຊິເຮັດອັນນ່າ ຜ້າຢາງຂັງໄວ້ກ່ອນ. ຕອນເມຍເວົ້າບໍ່ຟັງເດ້ ຄິດວ່າມັນຊິບໍ່ເປັນຫຍັງດອກວ່າ ຊັ້ນນະ. ປານ້ອຍ ປານ້ອຍ ເບິ່ງໄປຊະພີ່ນ້ອງເອີຍ. ຍັງບໍ່ລືມເນາະ. ມັນຍັງກິນອັນນ່າ ຂີ້ດິນຢູ່ ຂີ້ດິນກັບອັນນ່າ ຫຍັງກໍ ຮາກໄມ້ຮາກຫຍ້າໄປຫັ້ນແຫຼະ. ນັ້ນແຫຼະພີ່ນ້ອງເອີຍ. ເອົາ ດຽວບໍ່ຈິດຊິເອົາໄຟຢາງກ່ອນເດີພີ່ນ້ອງ. ເປີດພາບມາອີກບັດນີ້ເດີພີ່ນ້ອງເດີ. ຜົມກີ້ນີ້ເຮັດໄຟຢາງ ອັນນ່າ ມຸງປາພີ່ນ້ອງເນາະ ຖືວ່າສຳເລັດເສັດສິ້ນແລ້ວ. ບາດທີນີ້ເຮົາມາເບິ່ງອີກນາທົ່ງນີ້ພີ່ນ້ອງ. ບາດນີ້ກໍໄດ້ເປັນເຂົ້ານາຫວ່ານທົ່ງນີ້ເດີພີ່ນ້ອງເດີ. ຫວ່ານເບິດເລີຍໄດ໋ ທົ່ງນີ້ກໍໄດ້. ຖືວ່າກຳລັງ ດຽວຝົນຕົກອີກລອບນີ້ເດີເນາະ. ຝົນຕົກອີກລອບນີ້ ທາງບໍ່ຈິດຊິໄດ້ເອົາຜຸຍມາໃສ່ກ່ອນ ໃຫ້ນ້ຳມັນຫຼາຍ ໃຫ້ນ້ຳມັນອັ່ງແລ້ວ ເຮົາຊິເອົາຜຸຍມາໃສ່ບາດນີ້. ຖືວ່າສວຍງາມຢູ່ໄດ໋ ຂຽວກຸ້ມຄືກັນເດີພີ່ນ້ອງເດີເນາະ. ເປັນນາດຸດໃໝ່ ກໍວ່າຄັກຢູ່ໄດ໋. ເຫັນບໍ່ເນາະ? ໄຮ່ນີ້ກໍງາມຄືກັນພີ່ນ້ອງເອີຍ. ໂອ້ ສວຍງາມ ສວຍງາມ ຜ່ານຢູ່ໄດ໋ເຮີ້ຍ ຜ່ານຢູ່. ພຸ້ນແຫຼະພີ່ນ້ອງເນາະ ດຽວຟັງເບິ່ງວ່າໃຫ້ມັນໃຫຍ່ກວ່ານີ້ ມັນຊິມີອັນນ່າ ຫຍ້າບໍ່? ຄັນວ່າມີຫຍ້າ ເຮົາກໍຊິໄດ້ເອົາອັນນ່າ ແນວມາສີດຫັ້ນແຫຼະພີ່ນ້ອງເອີຍເນາະ. ຫຼາຍໆຄົນກໍວ່າ ໂອ້ຍ ບໍ່ຢາກໃຫ້ສີດປານໃດແຫຼະ ບໍ່ຈິດເອີຍ. ເອົາຢາຂ້າຫຍ້ານີ້ວ່າຊັ້ນ. ກໍເບິ່ງ ຄັນວ່າມີຄົນສີດກໍຊິຈ້າງເຂົາເຈົ້າສີດພີ່ນ້ອງເອີຍ. ເປັນຫຍັງນະ ໃສ່ໄປນະ? ໂອ້ ນີ້ເດ້ພີ່ນ້ອງເອີຍເນາະ ເຂົ້ານາຫວ່ານເນາະ ເຂົ້ານາຫວ່ານກຳລັງງາມ. ທາງນີ້ກໍເພິ່ນຊິລົກມາດຳເອງເດີນີ້. ກຳລັງງາມ ງາມເດ້. ໂອ້ ກຳລັງຄັກ ກຳລັງຄັກ. ບໍ່ ເຈົ້າບໍ່ເດັດແດ່ ເດັດຫາງມັນ ເດັດຫາງນຳເດີ. ເຮັດແນວນີ້ເລີຍນີ້ເນາະ. ຕິດໄດ້ເລີຍນີ້. ເປັນເຂົ້ານາຫວ່ານ ທົ່ງນີ້ນະຫວ່ານເບິດທົ່ງເລີຍພີ່ນ້ອງເອີຍ. ກະບໍ່ຈິດຍັງບໍ່ໄດ້ມີໂອກາດໄດ້ມາຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ນີ້ເດ້ພີ່ນ້ອງເອີຍ ເປັນນີ້ເປັນນາດຸດໃໝ່ເດ້ພີ່ນ້ອງເນາະ. ບໍ່ຈິດດຸດເບິດທົ່ງເລີຍປີແລ້ວ ປີນີ້ນະ ນາ ໂອ້ 10 ກວ່າໄຮ່ ດຸດ ຍັງເຫຼືອສີ່ໄຮ່ບາດນີ້ພີ່ນ້ອງ ຍັງເຫຼືອສີ່ໄຮ່ໃຫຍ່ບາດນີ້. ໄຮ່ນີ້ກະຫວ່ານໄປເລີຍ ພຸ້ນກະຫວ່ານ ແຕ່ໄຮ່ນີ້ນະຊິງາມ ງາມເນາະພີ່ນ້ອງເນາະ ງາມຄືກັນ. ເຮັດຈັ່ງໃດນະ ຊິລົກດຳເລີຍເຫາະ? ລົກມາສາມນະພີ່ນ້ອງເນາະ ສາມໄວ້ ສາມໄວ້. ປາດ ອັນນີ້ກໍຖືວ່າງາມຢູ່. ແມ່ນ ໄຫ ບໍ່ເອົາ ມື້ນີ້ມື້ໃໝ່ກ່ອນ. ເພາະວ່າຟ້າວໄປວຽກ ຫັ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ມື້ມາໃສ່ຝຸ່ນໃສ່ຝຸ່ນກ່ອນ ຢຽບແລ້ວຫັ້ນ ເຈົ້າຢຽບແລ້ວ ພຸ້ນນ້ຳຕີນເຂົາ. ໂອ້ ດຳນາຄືແທ້ນີ້ເນາະ ຄື ຄືດີຊະ ແມ່ນາດຳນານີ້. ຄືເນາະ. ຄືບໍ່? ແລະມື້ໃໝ່ກ່ອນຈັ່ງຊິມາສາບມັນ ມື້ເຮົາຢຸດງານກ່ອນພີ່ນ້ອງເອີຍ. ຍັງອີກມື້ຊິເອົາປຸຍມາໃສ່ຫັ້ນແຫຼະພີ່ນ້ອງເນາະ ຫາເງິນຊື້ປຸຍອີກກ່ອນ. ມື້ເຊົ້ານີ້ກໍຂາຍເຂົ້າ ອັນນ່າ 10 ສອບ ໄດ້ຢູ່ລ້ານປາຍ ຊື້ປຸຍກໍ 1,100,000 ພີ່ນ້ອງເນາະ. ປຸຍ ໂອ້ຍ ແພງ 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 ຈັ່ງວ່າ ໂອ້ຍ ເຮັດນາປີນີ້ ມັນເລື່ອງປຸຍ ນຸ່ງປຸຍ ພີ່ນ້ອງເອີຍເນາະ. ໂອ້ ສວຍງາມເລີຍ ງາມດີ. ເບິ່ງ ເບິ່ງ ຫັ້ນແຫຼະ ຄັນວ່າໄດ້ 40 50 ສອບນີ້ ຖືວ່າເປັນການດີເລີຍພີ່ນ້ອງເອີຍເນາະ. ປີໜ້າອີກຊິມາໃຫ້ເຂົາເຈົ້າຖາກຫຍັງອອກອີກເນາະ ສາມີນາ ຫາເງິນຫາຄຳໄດ້ນະ ຖາກໃຫ້ຫຼຸບລົງກວ່າອີກ ມັນກໍງາມໄປອີກ ບໍ່ມີຫຍ້າອີກຫັ້ນນະພີ່ນ້ອງເອີຍ. ອັນນັ້ນກໍຊິຖາກອອກ ເສຍອອກຫັ້ນນະ. ພໍເຮົາເສຍເງິນ ສົມມຸດວ່າ 3-4 ລ້ານ ແລະພໍ່ກັບແມ່ບໍ່ເມື່ອຍ ກໍໂອເຄພີ່ນ້ອງເອີຍ. ອັນນີ້ກໍຖືວ່າທົ່ງນີ້ພໍ່ກັບແມ່ກໍຊິບໍ່ເມື່ອຍປານໃດ. ເຮົາຄິດເຫັນເພິ່ນເຖົ້າເພິ່ນແກ່ແລ້ວ ເຮົາກໍເລີຍຕັດສິນໃຈເຮັດແບບນີ້ພີ່ນ້ອງເອີຍ. ປີແລກພໍ່ກັບແມ່ກໍຍັງກັ້ນໃຈຢູ່ພີ່ນ້ອງ ຈັກຊິໄດ້ກິນບໍ່ບຸ. ແຕ່ວ່າກໍເອົາລຸ້ນເບິ່ງ ທາງບໍ່ຈິດກໍພະຍາຍາມຫາເງິນຊື້ປຸຍຢູ່ເນາະ. ຫາກໍໄດ້ສາມສອບ ປົກກະຕິໜ້ານີ້ໄດ້ສີ່ ໜ້ານັ້ນກໍໄດ້ສີ່ສອບພີ່ນ້ອງ ແປດສອບ ແປດສອບ 8,000 ບືນນະພີ່ນ້ອງເນາະ. ຂາຍເຂົ້າຂາຍນ້ຳນຳ. ແຕ່ວ່າບໍ່ກ້າຂາຍແລ້ວພີ່ນ້ອງ ບັດນີ້ມັນເຂົ້າເຮົາໜ້ອຍເດ້. ກໍໄດ້ເລື່ອງພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງ ປາດໂທ້ ໄມ້ເດ້ ເອົາໄມ້ເດ້ ສັກຮູບເນາະ. ໂອ້ ກໍທ່າເດ້ພີ່ນ້ອງເອີຍເນາະ. ຄືເດ້ບັດນີ້ ງາມເສີຍໄດ້ບໍ່ໄດ້ຮະ ແຕ່ນີ້ນະ. ອັນນີ້ເປັນຕໍຂາມ ເຫງົາບັກໃຫຍ່ໜຶ່ງພີ່ນ້ອງ ຄິດວ່າຊິອອກບໍ່ໄດ້ ພໍລາວເອົາໄຟຂຶ້ນໃສ່ໂລດແນ່ ຄັກປານຫຍັງ. ເອົາ ຢຽບລະຫັ້ນເບິ່ງເດີ. ຮຽບຮ້ອຍພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ. ໄປ ດຽວລໍເບິ່ງກ່ອນພີ່ນ້ອງເນາະ. ຖືວ່າ ໂອ້ ງາມ ງາມ ງາມ. ເອົ້າ ນີ້ເຕົາພໍແລ້ວຫວານີ້ເນາະ ເຕົາພໍແລ້ວນີ້ ບໍ່ໄດ້ເຈາະເລີຍບໍ່ ຫຼືວ່າຈັ່ງໃດນີ້? ຮະ ເຫັດຂາວໃສ ເຫັດຂາວໃສ ຕາດີແທ້. ເຫັດຂາວໃສມີ ບໍ່ມີນະ. ໂອ້ ຢູ່ໃນໂກນພີ້ຍັງເຫັນອັນນີ້ພີ່ນ້ອງເອີຍ. ຕາດີ ສາມີນານີ້ ມັນເປັນຕໍນັ້ນເນາະ ຢູ່ແຄມຫ້ວຍພີ່ນ້ອງເອີຍ. ອັນນີ້ນະ ຢູ່ແຄມຫ້ວຍ ໄດ້ບໍ່? ແມ່ນບໍ່ເຫັດຂາວ ສາມີນາ? ເຫັດຂາວກິນໄດ້ບໍ່? ເບິ່ງ ໄປຊະໄປ. ຕະກີ້ເປັນໂພນເຫັດປວກຢູ່ນີ້ເດ້ພີ່ນ້ອງເນາະ ຍາມໝາກລຳໄຍ ມາເອົາຢູ່ນີ້ຕະກີ້. ເບິ່ງໄປ ປາດ ມາເລາະເບິ່ງກ່ອນເດີພີ່ນ້ອງເດີ ມາເລາະເບິ່ງເຂົ້ານາກ່ອນ ມາເລາະເບິ່ງເຂົ້ານາຫວ່ານ. ໂອ້ ພໍດີຝົນຕົກອີກ ບັດນີ້ໃສ່ຝຸ່ນໃສ່ປຸຍເດີພີ່ນ້ອງເດີ. ຝົນຕົກອີກບັດນີ້ ໃສ່ຝຸ່ນໃສ່ປຸຍ ກໍຊິໄດ້ຢູ່ບາດນີ້ກໍໄດ້. ມາເບິ່ງ ມາເບິ່ງ ມາເບິ່ງນຳກັນ. ໃສ່ເຮົາເບິ່ງດູ ຟຶບ ເດີ ຜ່ານຢູ່ເນາະ. ເຮີ້ຍ ພີ້ໆ ມານີ້ ຊິເລາະມາທາງນີ້. ຫຍ້າເຈົ້າວ່າມີບໍ່? ຄືບໍ່ເຄີຍເຫັນເນາະ. ເບິ່ງກ່ອນພີ່ນ້ອງ ຄັນວ່າຫຍ້າຊ່ຳໃດຊ່ຳໜຶ່ງນີ້ ບໍ່ສີດດອກ. ຄວາມຫຍ້າຫຼາຍໆ ດີກໍ ໂອ້ ຈຳເປັນແລ້ວພີ່ນ້ອງເອີຍເນາະ. ກັບເຮົາຫຼຸດໃໝ່ນີ້ເດ້ພີ່ນ້ອງເອີຍ ເຫັນບໍ່? ກໍຖືວ່າໂອເຄຢູ່ເນາະ. ພໍດີໃຫ້ມັນຂຶ້ນ. ເອົ້າ ເຂົ້າໄປໃນນັ້ນໃຊ່ໄໝນະ? ເປັນຫຍ້າຕົວນີ້ເນາະ. ເກັບຫຍ້າ ກົກຫຍ້ານີ້ເບິ່ງ ເອົາມາເຮົາຫຼົກ ພີ່ນ້ອງເອີຍເນາະ. ໂອ້ຍ ບອກຄັບ. ສວຍງາມ. ໄປ ມາໄດ້ກ່ອນ ຈັ່ງຫຼົກມັນ. ນີ້ແມ່ນເບິດແລ້ວນີ້. ເປັນຫຍ້າເດ້ ຫຍ້າອັນນີ້ມັນຍັງກົກນ້ອຍຢູ່. ດຽວເພື່ອເຮົາເອົາຝຸ່ນເອົາປຸຍມາໃສ່ຫຼົກມັນບັດ. ງາມຢູ່. ຜ່ານ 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 ຜ່ານ. ເຂົາລະອຽດເລີຍ. ມັນບໍ່ມີທາງເນາະ ບໍ່ຕິເຂົາເລີຍ. ນີ້ເດ້ພີ່ນ້ອງ. ໂອ້ ອັນນີ້ຈະເປັນງານທີ່ບໍ່ຈິດຫວ່ານປີກາຍນີ້ເນາະ ປີນີ້ບໍ່ຈິດກໍຫວ່ານຄືເກົ່າ. ແຕ່ວ່າມີ ເບິ່ງດູສາວມີນາ ເຈົ້າວ່າມັນບໍ່ອອກນະ ມັນອອກຢູ່ບໍ່? ລືມບໍ່? ລືມຫວ່ານບໍ່? ໂອ້ ລືມຫວ່ານນີ້ດີ ພໍດີໄດ້ໃຫ້ເຂົ້າຈຸນີ້ໃຫຍ່ແລ້ວ ເຮົາກໍຫຼົກມາໃສ່ ສາມໃສ່. ໂອ້ ແຖວນີ້ມີນ້ຳມີໃນເດ້ພີ່ນ້ອງເນາະ ຫຼຸດອອກໃຫ້ ຫຼຸດຄືກັນຢູ່ ແຕ່ວ່າຫຼຸດບໍ່ເລິກ. ພຸ້ນແຫຼະ ຫາເງິນຫາຄຳໄດ້ປີໜ້າເດີພີ່ນ້ອງເນາະ. ໃສ່ຝຸ່ນໃສ່ປຸຍໃໝ່ ຈົກຫຼຸດບາດນີ້. ເບິ່ງໄປ ນີ້ຈະເປັນເຂົ້ານາຫວ່ານເນາະ ອັນນີ້ກໍຫວ່ານພ້ອມກັນຄືກັນ ອັນນີ້ກໍໄດ້ ແຕ່ວ່າເພິ່ນມີນ້ຳແຊ່ເດ້. ຂ້ອຍກໍຄືກັນເນາະ ຄັນວ່າຝົນຕົກມານີ້ກໍຊິອັ່ງແລ້ວບາດນີ້ພີ່ນ້ອງເອີຍ. ນາຫວ່ານປີນີ້ນະ ເຂົາເຈົ້າເຮັດເຂົ້ານາຫວ່ານຫຼາຍພີ່ນ້ອງເນາະ ບໍ່ຈິດເອງກໍເລີຍວ່າ ເອົ້າ ເຮັດຊະວ່າຊັ້ນ ໄດ້ 40 50 ກໍຍັງດີ ສາທຸ ຂໍໃຫ້ຮອດເນາະ. ຄັນໄດ້ 40 50 ສອບນີ້ ຖືວ່າຫວ່ານຕະຫຼອດເດ້ພີ່ນ້ອງເອີຍ ບາດນີ້ ຫວ່ານຕະຫຼອດບາດນີ້ ຄັນວ່າໄດ້ 40 50 ສອບ. ເບິ່ງໄປ ຖືວ່າຜ່ານຢູ່ ໄດ້ຢູ່ນະ ມີນ້ຳໃນແຊ່ຢູ່ຕົວນີ້. ນີ້ເຮົາກະດຸດອອກມາເດ້ພີ່ນ້ອງ ຕະກີ້ມັນສູງເດ້ນີ້ ນ້ຳຕະກີ້ບໍ່ແມ່ນງ່າຍເດ້. ບັດນີ້ຖ້າຫາກວ່າຍັງສູງຢູ່ແທ້ນີ້ ບໍ່ ບັດ ຫຍ້າຂຶ້ນເນາະ ນາລະ ຫຍ້າໃດ ຂອງເຮົາບໍ່ຄ່ອຍມີເດ້ ສາວມີນາເອີຍ. ໂອ້ຍ ບັດໝໍຈິດອັນນ່າ ຊື້ເບິ່ງສີດມາກ່ອນ ຊິຢືມນຳວ່າຊັ້ນ. ໂອ້ ກໍມັນຍັງເປັນແບບນີ້ ເຮົາກໍບໍ່ສີດເດ້ພີ່ນ້ອງເອີຍເນາະ. ທຳມະດາ ທຳມະດາ ໄດ້ຢູ່ດອກ ບາງສິ່ງບາງຢ່າງ ລາງເທື່ອທີ່ ຮະ ຄົນເຖົ້າລືມຫວ່ານຈັກຕົວໃດເນາະ. ນະ ບໍ່ເປັນຫຍັງດອກ ໃຫ້ມັນເຂົ້າໃຫຍ່ກວ່ານີ້. ແຕ່ວ່າຕົວນີ້ຄືຍັງນ້ອຍຢູ່ເນາະ ຍັງນ້ອຍ ຫວ່ານຕາມຫຼັງ. ຫວ່ານກ່ອນກໍສົມກ່ອນເລີຍ. ໂອ້ຍ ຫຍ້າລະຫຼາຍເດ້ ກົວຮອດໜ້າເຮົານະ. ເອົາ ຄັນມີນ້ຳອັນນີ້ ມັນຖົມນີ້ເຕີບໜຶ່ງເດ້ ແຕ່ໄມ່ນາຍ ພຸ້ນລະ ພຸ້ນລະ ຮະ ພຸ້ນບໍ່? ຖືວ່າແຖວນີ້ກະເຮົາຫວ່ານນຳດັງ ພີ່ນ້ອງ ຍັງບໍ່ທັນໄດ້ຊ້ຳໂຕນັ້ນຊຳໃດ ສອງໄຮ່ນະ. ເອົາ ນີ້ກະຢ່າໃຫ້ມັນສູງໄປ ໃຫ້ມັນອັນນ່າ ໃຫຍ່ກ່ອນ ພີ່ນ້ອງເອີຍເນາະ. ພໍດີເລີຍ ບໍ່ຈັກສາວມີນາ ຄັນເອົາປຸຍມາໃສ່ນີ້ເນາະ ພໍດີຂຶ້ນເລີຍນີ້. ລາວໃສ່ປຸຍແລ້ວ ຈັ່ງໃດກໍຕາມແຕ່ ດຽວຝົນຕົກຝົນດິນມາບັດນີ້ ເຮົາກໍຫວ່ານໃສ່ໂຕມີນ້ຳພຸ້ນແຫຼະບັດ. ເອົາໆ ພີ່ນ້ອງເອີຍ ພຸ້ນແຫຼະ ຮອດຍາມຫວ່ານແລ້ວ ຊິພາກັນມາຫວ່ານນຳກັນ. ກໍຊິໄດ້ຢຸດ ກໍບໍ່ຢຸດດອກ ເຮົາກໍຊິຫວ່ານຢູ່ໃນຊ່ວງຕອນເຊົ້າຈົນຮອດທ່ຽງຫັ້ນແຫຼະ ແລ້ວເຮົາກໍໄປວຽກໄປງານເຮົາຄືເກົ່າ ຄືເດີມ. ຕອນນີ້ເຮົາຫວ່ານກ່ອນ ເຫັນບໍ່ ພີ່ນ້ອງເອີຍເນາະ ມັນກໍງາມ. ຈຸ່ມໄວ້ ຫຍ້າຈັ່ງບໍ່ຂຶ້ນ. ໃສ່ໄປນາບໍ່ປຸງຊວນ ຕົວດິນນຳແດ່ວ່າຊັ້ນ. ໂອ້ ບໍ່ ຫາງຫຍ້າລາວຫຼາຍເດ້ ສາວມີນາເອີຍ ຫຍ້າອັນນີ້ແຊບເນາະ. ງາມ ຊູໄຮ່ຕົວນັ້ນບໍ່ໄດ້. ໂອ້ ເອົາເນາະ ຂອງທາງອ່າວນີ້ ນາບ່າວວຽງນີ້ ນາບ່າວວຽງໂລດແຫຼະພີ່ນ້ອງເອີຍນີ້ເນາະ ພູດນາບ່າວວຽງເດ້ ຕິດກັນ ບໍ່ຊິກັບບ່າວວຽງຕິດກັນໃດ ນາລາວ. ໂອເຄ ພີ່ນ້ອງເດີ.